ບາຍດີ, ມື້ນີ້ມາແນະນຳກ່ຽວກັບການນຳໃຊ້ປຶ້ມບັນທຶກເດັກ ກ່ຽວກັບການສັກຢາກັນພະຍາດຂອງແຕ່ລະບ້ານ. ເຊິ່ງໃນໄລຍະຜ່ານມາກໍມີຄວາມຫຍຸ້ງຍາກໃນການຄັດເລືອກເອົາເດັກທີ່ຈະສັກໃນແຕ່ລະຄັ້ງ. ສະນັ້ນໂປຣແກຣມນີ້ຈຸດປະສົງແມ່ນຈະໄປນຳໃຊ້ໃນການກຳນົດ ຫຼືວ່າຄັດເລືອກເອົາວ່າເດັກແຕ່ລະຄົນຈະສັກຢາໃນວັນທີໃດ ຫຼືວ່າວັນທີ່ເຮົາຈະສັກຢານັ້ນມີເດັກຈັກຄົນ ວ່າຊັ້ນຊະ. ຊັ້ນໃນໂປຣແກຣມນີ້ ເວລາເຮົາເປີດໂປຣແກຣມອອກມາເນາະ ແມ່ນເຮົາຈະສັງເກດເຫັນໄດ້ວ່າມີບັນດາຊີດ ຄືຊີດທີໜຶ່ງເປັນຊີດໂຮມ ຈະແມ່ນຊື່ບ້ານເນາະ, ຊື່ບ້ານ, ຊື່ເມືອງ, ຊື່ໂຮງໝໍ. ຊີດທີສອງກໍແມ່ນລາຍລະອຽດຂອງແຕ່ລະບ້ານເນາະ, ຖືວ່າເຮົາຈະໄດ້ເຮັດວຽກກັບຊີດໂຕນີ້ ຕັ້ງແຕ່ຊີດທີໜຶ່ງຮອດຊີດທີ 15 ມັນແມ່ນຖືວ່າສາມາດນຳໃຊ້ໄດ້ 15 ບ້ານ. ຖ້າວ່າຕ້ອງການໃຊ້ຫຼາຍກວ່າ 15 ບ້ານ ເຮົາກໍສາມາດເພີ່ມເຂົ້າໄປໄດ້. ຕໍ່ມາຈະເປັນຊີດ ລງ.1, ຊີດ ລງ.1 ຈະເປັນການສັງລວມຂໍ້ມູນທີ່ໄດ້ຮັບສັກຢາໃນແຕ່ລະບ້ານນັ້ນ. ເຮົາສາມາດເລືອກເປັນເດືອນໄດ້ເນາະ, ອັນນີ້ຈະມາຊິເວົ້າລະອຽດຕື່ມ. ແລະ ຕໍ່ມາຈະເປັນຊີດລາຍຊື່ເປົ້າໝາຍສັກຢາ. ເວລາເຮົາເລືອກໄດ້ເປົ້າໝາຍສັກຢາ ເຮົາກໍເອົາບັນຊີມາໃສ່ນີ້ ລາຍການສັກຢາ ມີຢາຊະນິດໃດແດ່ ແລະ ນອກຈາກນັ້ນຍັງມາຟອມບັນທຶກປະຈຳວັນ ແຕ່ວ່າໃນປັດຈຸບັນຍັງບໍ່ທັນໄດ້ລິງເຂົ້າໃນແຕ່ລະບ້ານເທື່ອເນາະ. ເຊິ່ງທຳອິດນີ້ ຖ້າເຮົາຊິໃຊ້ເນາະ ພວກເຮົາຕ້ອງໄດ້ພິມຊື່ບ້ານໃສ່ ຊື່ເມືອງ ຊື່ໂຮງໝໍ. ຖ້າແມ່ນໂຮງໝໍນ້ອຍ ເຮົາກໍພິມຊື່ໂຮງໝໍນ້ອຍໃສ່ ແລ້ວກໍພິມຊື່ບ້ານແຕ່ລະບ້ານ ຕາມເຂດປົກຄຸມຂອງໂຮງໝໍດັ່ງກ່າວ ໃຫ້ພິມຊື່ບ້ານໃນຕົວຈິງ. ອັນນີ້ເປັນຊື່ຕົວຢ່າງຊື່ໆ. ຫຼັງຈາກນັ້ນເຮົາຈະໄດ້ພິມຂໍ້ມູນທີ່ມີໃນຕົວຈິງໃນປຶ້ມ ບທ ເດັກຫັ້ນ ເຂົ້າໃນແຕ່ລະບ້ານເນາະ. ເຊິ່ງເຮົາສັງເກດເຫັນວ່າຢູ່ເທິງສຸດນີ້ແມ່ນວັນທີເນາະ, ວັນທີ ແຕ່ວ່າໂຕນີ້ ໂຕສີຟ້ານີ້ ວັນທີໃນປັດຈຸບັນ. ຖ້າວ່າພວກເຮົາບໍ່ປ່ຽນແປງເນາະ ຄືຂ້າພະເຈົ້າຊິລຶບໂຕນີ້ອອກເນາະ, ຄືມື້ນີ້ວັນທີ 23 ເດືອນ 3 2023. ຖ້າວ່າເຮົາພິມວັນທີໃສ່ນີ້ ຖ້າວ່າເຮົາພິມວັນທີຈະສັກຢາໃສ່ນີ້ເນາະ, ວັນທີໂຕເປັນສີຟ້ານີ້ ມັນກໍປ່ຽນໄປຕາມວັນທີໂຕນີ້. ອັນນີ້ແມ່ນເພື່ອໃຫ້ລະບົບມັນເຂົ້າໃຈວິທີການຄິດໄລ່ ຄາດຄະເນໃນເດັກຈະສັກຢາໃນແຕ່ລະຄັ້ງ. ແລ້ວກໍພິມຊື່ເມືອງ, ຊື່ເມືອງກັບຊື່ໂຮງໝໍຊຸມຊົນ, ຊື່ບ້ານນີ້ ເຮົາບໍ່ຈຳເປັນຕ້ອງພິມ ເພາະວ່າເຮົາລິງໄປຫາຊີດໂຮມນີ້ເນາະ. ເວລາເຮົາປ່ຽນຢູ່ຊີດໂຮມນີ້ ແຕ່ລະບ້ານກໍຈະປ່ຽນໄປຕາມ. ຢູ່ໃນການເອົາຂໍ້ມູນຄ່ານີ້ ໂຕນີ້ກໍແມ່ນຂໍ້ມູນຄືກັນກັບຢູ່ໃນປຶ້ມ ບທ ເດັກ ທີ່ເຮົາໃຊ້ໃນປັດຈຸບັນ. ຈະພິມເລກລຳດັບເນາະ, ພິມຊື່ເດັກ, ເພດເນາະ, ແຕ່ວ່າເພດນີ້ໄດ້ຕັ້ງອັນນ່າ ສູດໄວ້ເນາະ. ຖ້າວ່າເຮົາພິມໂຕ ທ ຢູ່ທາງໜ້າຂອງຊື່ເດັກ ມັນຈະເປັນຊາຍ. ຖ້າວ່າພິມໂຕ ນ ຢູ່ທາງໜ້າຂອງຊື່ເດັກ ມັນຈະອອກເປັນຍິງເນາະ. ກໍລະນີເຮົາພິມບໍ່ມີ ທ ຫຼື ນ ຫັ້ນ ຕົວຢ່າງເຮົາຊິພິມແຕ່ວ່າ ນາງບຸນ ຕົວຢ່າງເນາະ, ເຮົາຈະເຫັນໄດ້ວ່າຂໍ້ມູນດັ່ງກ່າວມັນຜິດພາດເນາະ. ເຮົາຕ້ອງມີໂຕ ທ ຫຼື ໂຕ ນ ມັນຈະອອກຍິງຊາຍ ແລ້ວກໍມີສູດ ອັນນີ້ຫ້ອງນີ້ບໍ່ໃຫ້ລຶບເນາະ ຫຼືວ່າທ່ານຊິພິມໃສ່ເອງກໍໄດ້ເນາະ. ຕໍ່ມາວັນເດືອນປີເກີດນີ້ກໍພິມຕາມປຶ້ມ ບທ ເນາະ, ຂໍ້ມູນຕັ້ງແຕ່ລຳດັບ ຕັ້ງແຕ່ໂຣທີໜຶ່ງເນາະ, ແຖວທີໜຶ່ງນີ້ມາຮອດແຖວທີເຈັດ ກໍຄືໜ່ວຍນີ້ ແມ່ນເປັນຂໍ້ມູນພື້ນຖານຂອງເດັກຜູ້ນັ້ນ. ຕໍ່ມາແມ່ນຂໍ້ມູນສັກຢາເນາະ, ອັນນີ້ຄືວ່າຄືກັນໃນປຶ້ມ ບທ ເລີຍເນາະ. ເຮົາສັງເກດເຫັນຢູ່ໃນນີ້ເນາະ ວ່າໂປຣແກຣມນີ້ມີການຄິດໄລ່ວັນເດືອນປີສັກຢາຄົບເນາະ. ແຕ່ລະອັນນີ້ກໍຖືວ່າໄດ້ພິມວັນທີ ຄືວັນທີ ເຮົາຕ້ອງພິມຕາມວັນທີໃນລາວເນາະ ກໍຄືວັນທີທັບເດືອນທັບປີເນາະ. ຖ້າເຮົາພິມຮູບແບບອື່ນເນາະ ໂປຣແກຣມຕົວນີ້ມັນຈະເອີເຣີຂຶ້ນມາ. ຖ້າເຮົາພິມ ສົມມຸດວັນທີ 29 ຈ້ຳ 12 ຈ້ຳ 2022 ຊີ້ ມັນບໍ່ໄດ້ເນາະ ຫຼືວ່າເຮົາຂີດຕໍ່ກໍບໍ່ໄດ້ ຕ້ອງຂີດທັບແບບນີ້ ເປັນຮູບແບບທີ່ເຮົາໃຊ້ໃນລາວ ມັກໃຊ້ໃນລາວ. ອັນຢູ່ໃນນີ້ຫັ້ນ ກໍສັງເກດເຫັນວ່າຢູ່ໃນການສັກຄົບເນາະ ກໍໄດ້ສ້າງໄປຕາມເງື່ອນໄຂຂອງການສັກຄົບ ໂດຍທີ່ເຮົາບໍ່ຈຳເປັນຕ້ອງໄປໝາຍ ຫຼືວ່າພິມວັນທີໃສ່ ມີສູດຄຳນວນມັນຈະຄິດໄລ່ອອກມາເນາະ. ຕົວຢ່າງວ່າເດັກລຸ່ມ 5 ປີ ລຸ່ມ 1 ປີເນາະ ທີ່ສັກຄົບ ມັນຈະປາກົດຂຶ້ນກໍຕໍ່ເມື່ອວ່າເງື່ອນໄຂມັນຄົບຖ້ວນ ເຊັ່ນວ່າ ສັກຄົບນີ້ຈະມີ BCG ເນາະ ມີ OPV 1 2 3 ມີ IP ມີອັນນ່າ ແພນຕາ 1 2 3 ແລ້ວກະ MR 1 ເນາະ ສະແດງວ່າເດັກຜູ້ນີ້ຈະໄດ້ສັກຄົບໃນລຸ່ມ 1 ປີ. ແລ້ວກະຖ້າວ່າໂຕໃດທີ່ເຮົາສັກຄົບ ມື້ທີ່ສັກຄົບຫັ້ນແມ່ນມື້ໃດ ແມ່ນໂປຣແກຣມຈະເອົາມື້ນັ້ນ ໝາຍຄວາມວ່າມື້ລ່າສຸດຂອງແຕ່ລະວັກຊີນ ຄືວັນທີ 29 ເດືອນ 12 ນີ້ ຂອງ MR 1 ມັນຈະເອົາ MR 1 ມາເປັນໂຕສະແດງຢູ່ນີ້. ແຕ່ MR 2 ກໍຄືກັນເນາະ ເພາະ MR ເຮົາຈະໄດ້ສັກສອງຄັ້ງ ຄັ້ງໜຶ່ງນີ້ແມ່ນລຸ່ມ 1 ປີ ແລ້ວກໍຈະມີຖ້າລຸ່ມ 1 ປີຜິດພາດ ພາດໂອກາດເນາະ ມັນຈະໄປສັກຢູ່ MR 1 ໃນ 12 ຫາ 59 ເດືອນ. ຖ້າວ່າເຮົາສັກ MR ຢູ່ໃນຊ່ວງ 12 ຫາ 59 ເດືອນ ສະແດງວ່າລຸ່ມ 1 ປີຈະບໍ່ໄດ້ສັກຄົບ. ຕໍ່ມາ MR 2 ກໍຈະມີສອງໄລຍະ ກໍຄື 12 ຫາ 18 ເດືອນ ແລ້ວກໍ 19 ຫາ 59 ເດືອນ. ກໍລະນີເຮົາສັກຢູ່ໃນ MR 2 ເນາະ ລຸ່ມ 2 ປີ ຖືວ່າໂປຣແກຣມມັນຈະຄິດໄລ່ມາໃຫ້ເນາະ ຄືສັກຄົບລຸ່ມ 2 ປີ ແມ່ນຢູ່ຫ້ອງ 12 ຫາ 18 ເດືອນ. ແຕ່ຖ້າວ່າເຮົາສັກຢູ່ໃນຫ້ອງ 19 ຫາ 59 ເດືອນ ຖືວ່າບໍ່ໄດ້ນັບວ່າສັກຄົບ. ອັນນີ້ກໍອີງໃສ່ຂໍ້ມູນໃນຕາຕະລາງເນາະ ແຕ່ວ່າໃນຕົວຈິງກໍໃຊ້ງານໄປເບິ່ງເນາະ. ຫຼັງຈາກເຮົາປ້ອນເຂົ້າໄປໝົດແລ້ວເນາະ ພວກທ່ານຈະເຫັນມີເສັ້ນສີເຫຼືອງນີ້ ຂັ້ນລະຫວ່າງໂຕເຮົາປ້ອນຂໍ້ມູນ ແລະ ໂຕທີ່ມັນຄິດໄລ່ອອກມາ. ຢູ່ໃນນີ້ຖ້າວ່າເຮົາເຫັນວ່າມີສັກ ແລ້ວກະພື້ນສີບົວນີ້ເນາະ ກໍສະແດງວ່າເດັກຜູ້ນັ້ນຈະໄດ້ສັກເຂັມນັ້ນໃນເວລານັ້ນ ເວລາທີ່ເຮົາກຳນົດນີ້. ຄືຢູ່ໃນນີ້ເຮົາຈະເຫັນວ່າມີບາງອັນນີ້ຈະບໍ່ມີຫຍັງເລີຍເນາະ ມີແຕ່ພື້ນສີຟ້າອ່ອນໆນີ້ ກໍເຫັນໄດ້ວ່າຈຳນວນຢາດັ່ງກ່າວນີ້ໄດ້ສັກຄົບໝົດແລ້ວ ຫຼືວ່າບໍ່ຈຳເປັນຕ້ອງສັກເນາະ ມັນຈະສະແດງແບບນີ້. ແຕ່ຖ້າເຮົາເຫັນວ່າມີອັນທີໜຶ່ງ ເອີ້ນວ່າອາຍຸບໍ່ເຖິງ ອາຍຸບໍ່ເຖິງນີ້ສະແດງວ່າເດັກຜູ້ນີ້ເນາະ ຄືທ້າວທານີ້ເນາະ ເກີດວັນທີ 11 ເດືອນ 3 2023 ແລະ ກ່ອນເຮົາຈະສັກ OPV 1 ອາຍຸຂອງລາວຕ້ອງ 45 ວັນຂຶ້ນໄປ ລຸ່ມ 1 ປີ ແຕ່ວ່າຕ້ອງແມ່ນ 45 ວັນຂຶ້ນໄປ. ແຕ່ວ່າຮອດວັນທີ 23 ເດືອນ 3 ນີ້ ຖືວ່າອາຍຸລາວຍັງບໍ່ຮອດ 45 ວັນ, ສະນັ້ນລະບົບຈະເຕືອນວ່າອາຍຸຍັງບໍ່ເຖິງ. ສ່ວນໂຕທີສອງ ເອີ້ນວ່າອາຍຸກາຍ. ອາຍຸກາຍນີ້ລະບົບເຂົ້າໃຈວ່າ ທຽບໃສ່ວັນທີ 23 ເດືອນ 3 ນີ້ ຜູ້ນີ້ເນາະ ຄືຜູ້ທ້າວແອນ້ອຍ ຜູ້ລຳດັບທີສອງນີ້ ລາວເກີດວັນທີ 11 ເດືອນ 1 2022 ມາຮອດວັນທີ 23 ເດືອນ 3 2023 ສະແດງວ່າລາວອາຍຸຫັ້ນກາຍ 1 ປີແລ້ວ ຈະບໍ່ແມ່ນເປົ້າໝາຍຈະສັກໃນ OPV 3 ມັນຈະສະແດງອອກມາເປັນອາຍຸກາຍ ຈະຂຶ້ນອັດຕະໂນມັດ. ແລະ ສິ່ງສຳຄັນທີ່ສຸດກໍຄືເຮົາຈະໄປເນັ້ນໃສ່ໂຕສັກເນາະ. ສັກນີ້ລະແມ່ນເຮົາຈະເຫັນເປັນຕົວໜັງສືສີດຳ ແລະ ພື້ນສີບົວ. ຖ້າເຮົາເຫັນຢາວັກຊີນຕົວໃດທີ່ວ່າມີສັກ ສະແດງວ່າເດັກຜູ້ນັ້ນຈະໄດ້ສັກເຂັມນັ້ນໃນວັນທີ 23 ເດືອນ 3 ນີ້ເນາະ, ເຂັມ OPV 1 ວັນທີ 23 ເດືອນ 3 ເນາະ, ຖືວ່າເຖິງເວລາສັກແລ້ວ ສາມາດສັກໄດ້ເນາະ. ອັນນີ້ຫຼັກໆແມ່ນຈະມີແນວນັ້ນ ຄືຕົວຢ່າງພວກນີ້ນີ້ຈະໄດ້ສັກ ນີ້ມີ IPV 1 ເປນຕາ 1 ແລ້ວກໍ PCV 1 ຖືວ່າເດັກພວກນີ້ຈະໄດ້ສັກ ນີ້ມີສາມເຂັມເນາະ. ບັດນີ້ເຮົາເລື່ອນມາສຸດທ້າຍນີ້ ເຮົາຈະເຫັນວ່າຫ້ອງສຸດທ້າຍ ຫ້ອງທີ 57 ນີ້ ແມ່ນເພິ່ນວ່າຈຳນວນວັກຊີນຕ້ອງສັກ. ຈຳນວນວັກຊີນຕ້ອງສັກນີ້ ມັນຈະຄິດໄລ່ໂດຍເອົາຈຳນວນທີ່ຕ້ອງສັກນີ້ ສັກນີ້ເນາະ ມີຈັກຄົນທີ່ໄດ້ມີອັນວ່າສັກນີ້ ແມ່ນມາລວມໂຕກັນ ຄຳນວນອອກມາ. ສະນັ້ນຄືຢູ່ໃນນີ້ ຈຸດປະສົງຂອງພວກເຮົາແມ່ນຢາກໄດ້ບັນຊີລາຍຊື່ຜູ້ທີ່ຈະສັກເນາະ ກໍຄືຜູ້ທີໜຶ່ງ ທີສອງ ທີສາມ ແລະ ຜູ້ທີສີ່ນີ້ຍັງບໍ່ໄດ້ສັກເນາະ. ຖ້າວ່າມີຫຼາຍກວ່ານີ້ ມັນຈະເຮັດໃຫ້ເຮົາສັບສົນເນາະ, ຈະຕ້ອງໄດ້ຄັດຈ້ອນເອົາຜູ້ທີ່ມີເລກໜຶ່ງ ເລກສອງ ເລກສາມ ຫຼືວ່າເລກອື່ນໆ. ຖ້າມີເລກສີ່ ເລກຫ້າ ເຮົາກໍຕ້ອງໄດ້ເລືອກເອົາ. ໃນສ່ວນຜູ້ທີ່ບໍ່ມີເລກເນາະ ກໍຄືເລກອັນໝາຍຕົວນີ້ ແມ່ນພວກເຮົາຈະສະແດງວ່າບໍ່ມີວັກຊີນຕ້ອງໄດ້ສັກໃຫ້ຜູ້ນີ້. ສະນັ້ນວິທີແມ່ນເຮົາສັງເກດເຫັນວ່າມັນຈະມີປຸ່ມຟິວເຕີເນາະ. ກໍລະນີຜູ້ໃດທີ່ວ່າບໍ່ເຫັນປຸ່ມຟິວເຕີ ບັງເອີນເຮົາໄປລຶບໄດ້ ພວກທ່ານເຂົ້າເມນູດາຕ້າເນາະ ແລ້ວໄປ ເຮົາກໍທາສີເນາະ ຄລິກທາສີໂຕແຖວທີຫ້ານີ້ ແລ້ວໄປກົດໃສ່ຟິວເຕີ ມັນຈະອອກມາເນາະ ປຸ່ມເມນູ ປຸ່ມຟິວເຕີເນາະ. ສະນັ້ນເວລາເຮົາຕ້ອງການເນາະ ຄືສີ່ຄົນນີ້ ເຮົາຕ້ອງການຟິວເຕີເອົາໄດ້ສາມຄົນ ເຮົາກໍຄລິກຟິວເຕີເນາະ ແລ້ວເຮົາເຫັນແລ້ວວ່າມີຕົວເລກໜຶ່ງ ສອງ ສາມ ແລ້ວກໍມີຂີດ. ຄັນຂີດເຮົາບໍ່ເອົາ ເຮົາກໍຕິກອອກເນາະ. ອັນນີ້ແມ່ນຮັກສາໄວ້ ຕິກໄວ້ເນາະ. ຫຼັງຈາກເຮົາຕິກອອກເນາະ ເຮົາຈະເຫັນມີຍັງເຫຼືອນີ້ສາມຄົນ ແລະ ຜູ້ທີສີ່ຖືວ່າຫາຍໄປ. ຈາກນັ້ນລະ ເຮົາຈະກັອບປີ້ເນາະ ກັອບປີ້ຕັ້ງແຕ່ເລກລຳດັບໜຶ່ງມາຮອດໜ່ວຍເນາະ. ຂັ້ນຕອນທີໜຶ່ງ ເຮົາກັອບປີ້ ກັອບປີ້ແລ້ວກໍຍ້າຍມາໃສ່ຕົວລາຍຊື່ເປົ້າໝາຍສັກ. ນີ້ ມານີ້ ແມ່ນບໍ່ ເຮົາຈະເຫັນວ່າມີຕາຕະລາງໄວ້ນີ້ແລ້ວເນາະ. ເຮົາມີແຕ່ເມົາສ໌ໄປຕັ້ງໃສ່ອັນຫ້ອງ A3 ນີ້ ແລ້ວກໍເຂົ້າເມນູໂຮມ ແລ້ວກໍເລືອກເພສ ແຕ່ວ່າເຮົາເລືອກເປັນເພສວາລູເນາະ ເລືອກເຫັນຊື່ວ່າເພສວາລູ ໜຶ່ງ ສອງ ສາມ ຄລິກເຂົ້າໄປເນາະ ຈະເອົາແຕ່ລາຍຊື່ມາເນາະ. ຈາກນັ້ນເຮົາຈະໄປເອົາເປົ້າໝາຍນີ້ ເຮົາກໍກັບຄືນໄປທີ່ບ້ານທີໜຶ່ງຫັ້ນເນາະ ແລ້ວເຮົາກໍເລື່ອນມາຈົນກວ່າເຮົາເຫັນເສັ້ນສີເຫຼືອງ ແລ້ວເຮົາທາສີສາມຄົນທຳອິດທີ່ເຮົາຟິວເຕີອອກມາໄດ້ ເຮົາຈະເລືອກມາຮອດ JE ເນາະ ຄລິກຂວາ ແລ້ວກໍກັອບປີ້ຄືກັນ ກັອບປີ້ ແລ້ວເຮົາກໍມາທີ່ລາຍຊື່ເປົ້າໝາຍສັກ ແລ້ວເຮົາກໍມາເພສໃສ່ອັນເປົ້າໝາຍນີ້ ເຮົາເລືອກເລີ່ມຕົ້ນຈາກ BCG ເຮົາກໍເພສໃສ່ຫ້ອງ BCG ເພສວາລູຄືກັນເນາະ. ເຮົາຈະເຫັນວ່າຂໍ້ມູນດັ່ງກ່າວມັນມາເນາະ ມັນມາຢູ່ໃນຊີດຕົວນີ້ແລ້ວເນາະ. ອັນນີ້ກໍຄືເດັກທີ່ຈະຕ້ອງສັກ ຈຳນວນເດັກທີ່ຕ້ອງສັກ ສັກແຕ່ລະເຂັມເນາະ ມີເຂັມໃດແດ່ ແລະ ມັນກໍເຫັນໄດ້ວ່າຜູ້ໃດທີ່ບໍ່ໄດ້ສັກ ກໍຄືບາງເທື່ອຜູ້ນີ້ຫັ້ນກາຍອາຍຸແລ້ວເນາະ ເຮົາຊິສັກຫຼືບໍ່ສັກ ກໍຂຶ້ນກັບຕົວຈິງເນາະ. ແຕ່ວ່າຖ້າກາຍອາຍຸແລ້ວສັກກໍຄືບໍ່ໄດ້ບັນທຶກເນາະ ບໍ່ໄດ້ບັນທຶກວ່າ ຜູ້ນີ້ສັກຄົບບໍ ຫຍັງນະ ແຕ່ວ່າເຮົາກໍໄດ້ສັກຄືກັນ ແຕ່ວ່າອາຍຸກາຍແລ້ວເຮົາກໍບໍ່ລາຍງານເນາະ. ຖ້າລາຍງານມັນກໍຖືວ່າຂໍ້ມູນຈະບໍ່ຊັດເຈນ ວ່າຊັ້ນຊະເນາະ. ອັນນີ້ລະເຮົາກໍຂຽນຊື່ບ້ານໃສ່ ເຮົາກໍປິ່ນອອກ ແລ້ວກໍຂຽນຊື່ບ້ານເນາະ ວັນທີຈະສັກໃສ່ ຫຼືວ່າບາງເທື່ອ ເພາະວ່າເຮົາຟິວເຕີຕົວນີ້ແມ່ນອາດຈະໃສ່ຫຼາຍໆບ້ານເຂົ້າມາໃສ່ເນາະ ຫຼືວ່າເຮົາຊິເຮັດບ້ານລະຄັ້ງກໍໄດ້ ບ້ານລະໃບກໍໄດ້ເນາະ ຂຶ້ນກັບວ່າເຮົາລົງສັກຢາ ມີຈັກບ້ານທີ່ຈະລົງ ແລ້ວເຮົາຊິແຍກບ້ານບໍ່ ຫຼືວ່າຊິລວມບ້ານເຂົ້າມານີ້ເນາະ. ນອກນັ້ນເຮົາຍັງມີຟອມບັນທຶກປະຈຳວັນ ກໍເປັນຟອມທີ່ສ້າງຂຶ້ນໃໝ່ ໂດຍຈະເອົາໄປປ້ອນເຂົ້າລະບົບອັນນ່າ DHIS2 ອັນລາຍບຸກຄົນເນາະ ໄດ້ນຳໃຊ້ຕັ້ງແຕ່ເດືອນ 1 2023 ແລະ ໂຕນີ້ຂ້າພະເຈົ້າໄດ້ປັບເພີ່ມອີກໜ້ອຍໜຶ່ງເນາະ ເພາະວ່າເປັນ MR1 ນີ້ຢູ່ໃນລະບົບ DHA2 ມັນຈະແຍກອອກອາຍຸລະອຽດ JE ກໍຄືກັນເນາະ. ສະນັ້ນໄດ້ເພີ່ມສີ່ຄໍລັມຕື່ມເນາະ ເພື່ອໃຫ້ມັນໄປປ້ອນຂໍ້ມູນໃນລະບົບມັນກົງກັນເນາະ. ແຕ່ວ່າໃນລະບົບໂຕນີ້ເຮົາບໍ່ໄດ້ລິງໄປຫາບ້ານເນາະ. ຖ້າວ່າເຮົາລິງຫາບ້ານ ກໍລະນີວ່າມີຜູ້ທີ່ໄດ້ສັກມາແຕ່ບ່ອນອື່ນແລ້ວນະ ເຮົາຈະໝາຍໃສ່ ບທ ນີ້ ມັນອາດຈະເຮັດໃຫ້ລະບົບນີ້ມີຂໍ້ສັບສົນເນາະ. ຈາກນັ້ນເນາະ ຢູ່ໃນລະບົບນີ້ ສົມມຸດວ່າ ຖ້າຫາກວ່າເຮົາຢາກພິມວັນທີ ຄືມື້ກີ້ນີ້ໄດ້ເວົ້າເຖິງວ່າວັນທີ 23 ເດືອນ 3 ແມ່ນມື້ສັກຢາ. ແຕ່ສົມມຸດວ່າຈະສັກຢານີ້ບໍ່ແມ່ນວັນທີມື້ນີ້ ບໍ່ແມ່ນວັນທີມື້ນີ້ ອາດຈະແມ່ນວັນທີຂອງເດືອນອື່ນເນາະ. ສົມມຸດວ່າເຮົາຈະສັກໃນເດືອນ 4 ຊະເນາະ ຄືວັນທີຊິສັກນີ້ອາດຈະເປັນວັນທີ 25 ເດືອນ 4 ເນາະ 2023. ເຮົາຈະຕ້ອງພິມວັນເດືອນປີແບບນີ້ເນາະ ກົດ Enter ແລ້ວວັນທີເວລາເຮົາພິມໃສ່ຫ້ອງນີ້ເນາະ ຫ້ອງນີ້ຕ້ອງພິມວັນທີເທົ່ານັ້ນ ບໍ່ໃຫ້ພິມຢ່າງອື່ນ ເພາະວ່າມັນຈະໄປລົບກວນໃສ່ຕົວນີ້. ເວລາເຮົາພິມວັນທີໃສ່ຫ້ອງວ່າຈະສັກນີ້ ວັນທີຕົວນີ້ມັນກໍປ່ຽນໄປຕາມເນາະ. ກໍລະນີເຮົາລຶບຕົວວັນທີນີ້ອອກເນາະ ວັນທີຂອງຕົວສີຟ້ານີ້ ມັນກໍຈະປ່ຽນເປັນວັນທີໃນປັດຈຸບັນ ເພາະວ່າໄດ້ຕັ້ງສູດມັນລິງໃຫ້ກັນເນາະ. ສະນັ້ນວັນທີ 25 ເດືອນ 4 ນີ້ ມີຈັກຄົນທີ່ຈະສັກເນາະ ເຮົາຈະມາເບິ່ງນຳກັນ. ເຮົາເລື່ອນມາໃສ່ທາງຂວາມືເນາະ ຮອດສີເຫຼືອງເດ້ ເຫັນບໍ່? ວັນນີ້ຜູ້ທີສາມນີ້ເນາະ ຄືລາວເກີດວັນທີ 11 ເດືອນ 1 ລາວຮອດມື້ທີ່ຈະສັກເນາະ ສັກເຂັມທີສາມ ເຂັມສາມ ເມື່ອວັນທີ 21 ເດືອນ 1 ໄປຫາວັນທີ 25 ເດືອນ 4 ຖືວ່າລາວຈະໄດ້ສັກເຂັມທີສາມເນາະ ເຂັມທີສາມ. ແລ້ວເຂັມອື່ນໆນີ້ ມັນກໍໂຊມາຕາມເກນອາຍຸຫັ້ນແຫຼະເນາະ ທີ່ຕົວນີ້ເນາະ. ບັດນີ້ຄັນວ່າເຮົາ ສົມມຸດວ່າມີອີກເດັກຜູ້ໜຶ່ງ ລາວເກີດເນາະ ສົມມຸດວ່າລາວມີ ນາງສີເນາະ ຕົວຢ່າງ ລາວເກີດວັນທີ 11 ເດືອນ 3 ປີ 2023 ເນາະ ລາວເກີດວັນທີ 11 ເດືອນ 3 ເນາະ ສະແດງວ່າຢູ່ໃນລະບົບນີ້ ມັນຈະເຕືອນອອກມາເນາະ ຈະເຫັນໄດ້ບໍ່ ເຫັນບໍ່? ມັນຈະເຕືອນອອກມາວ່າຈະຕ້ອງສັກ BCG ເນາະ ເພາະວ່າ BCG ນີ້ຍັງບໍ່ໄດ້ສັກເນາະ ແລ້ວກະທຳມະດາຈະສັກ Hep B ເນາະ ແຕ່ວ່າ Hep B ຕົວນີ້ນີ້ Hep B ສູນແນ່ນອນມັນກາຍມື້ແລ້ວເນາະ ທຽບໃສ່ວັນທີ 24 ແລ້ວກະ Hep B ສູນ 7 ວັນນີ້ກໍກາຍແລ້ວ ມັນກໍຈະເຕືອນ ຖ້າກາຍຕົວນີ້ມັນຈະມາເຕືອນຕົວນີ້ເນາະ ຖືວ່າຕົວນີ້ກາຍອີກ ມັນຈະບໍ່ໄດ້ສັກເລີຍເນາະ. ແຕ່ຖ້າສົມມຸດວ່າເຮົາເອົາມາໃກ້ໆວັນທີ 25 ເດືອນ 4 ນີ້ເນາະ ສົມມຸດວ່າວັນທີ 22 ເດືອນ ສົມມຸດລາວເກີດວັນທີ 22 ເດືອນ 4 ເມື່ອລາວເກີດວັນທີ 22 ເດືອນ 4 ມັນຈະເຕືອນວ່າ Hep B ສູນນີ້ມັນກາຍແລ້ວ ເພາະວ່າຖ້າຈະສັກມັນຕ້ອງສັກວັນທີ 22 ເດືອນ 4 ຖ້າວ່າກາຍວັນທີ 22 ເດືອນ 4 ມັນຈະບອກວ່າຍັງວັນທີ ຮອດວັນທີ 24 ເດືອນ 4 ນີ້ ອາຍຸລາວຍັງສັກໄດ້ຢູ່ເນາະ Hep B ສູນ 7 ວັນນີ້ ມັນຈະເຕືອນຂຶ້ນມາເນາະ. ອັນນີ້ແມ່ນຕົວຢ່າງໃຫ້ເບິ່ງໃນວັນທີທີ່ຈະສັກນັ້ນເນາະ. ຈາກຫັ້ນລະແມ່ນບັນດາທ່ານສາມາດສັງລວມຂໍ້ມູນເຂົ້າມາເນາະ ຈາກການສັກແຕ່ລະບ້ານນີ້ເນາະ. ເຮົາຈະມາເບິ່ງ ລງ1 ເອົາ ລງ1 ນີ້ມັນກໍຈະລິງໄປຫາຕາລາງຕົວອື່ນເນາະ ເປັນຊື່ເມືອງ ຊື່ໂຮງໝໍນ້ອຍເນາະ ແລ້ວກໍຊື່ບ້ານເນາະ ມັນຈະລິງໄປເອງເນາະ. ເວລາເຮົາພິມຢູ່ຊີດໂຮມເນາະ ຊີດໂຮມນີ້ເຮົາພິມຊື່ບ້ານຕົວຈິງເຂົ້າໄປ ລງ1 ມັນຈະລິສແຕ່ລະບ້ານຄືກັນເນາະ. ເຊິ່ງເຮົາຈະສັງເກດເຫັນໄດ້ວ່າອັນນີ້ຈະລາຍງານເປັນເດືອນ ຕໍ່ເດືອນ ຄືຕົວນີ້ແມ່ນເດືອນ 6 ເນາະ. ຖ້າວ່າເຮົາປ່ຽນເດືອນ ເຮົາກໍຄລິກເລືອກອັນນີ້ເດືອນເນາະ ຫຼືວ່າເຮົາພິມໃສ່ກໍໄດ້. ສົມມຸດວ່າເຮົາພິມເດືອນ 5 ເຮົາກໍພິມໃສ່ເດືອນ 5 ເນາະ ໄດ້ເນາະ. ແລ້ວກໍປີກໍຄືກັນ ເຮົາສາມາດເລືອກໄດ້ແຕ່ປີ 2020 ຮອດ 2030 ຫຼືວ່າເຮົາພິມໃສ່ກໍໄດ້ນະ. ຖ້າວ່າເຮົາຕ້ອງການລາຍງານໃນເດືອນ 6 ຕົວຢ່າງ ເດືອນ 6 ປີ 2022 ຂໍ້ມູນຂອງເດືອນ 6 ນີ້ມັນຈະອອກມາເນາະ. ຢູ່ໃນນີ້ມັນຈະປັບອັດຕະໂນມັດ ແຕ່ລະບ້ານນີ້ມັນຈະມີເດືອນ 6 ມີຈັກຄົນທີ່ໄດ້ສັກ ໂດຍທີ່ມັນຈະທຽບເອົາວັນທີທີ່ເຮົາສັກນີ້ເນາະ. ວັນທີເຮົາສັກ ຄືຢູ່ນີ້ OPV 1 ນີ້ ເດືອນ 6 ນີ້ມີສອງຄົນເນາະ ສອງຄົນ. IPV 1 ກໍເດືອນ 6 ມີສອງຄົນ. ແລ້ວເວລາເຮົາລາຍງານຢູ່ນີ້ ເຫັນວ່າ OPV 1 ຈະມີສອງ IPV 1 ກໍມີສອງເນາະ ຄືກັນເນາະ. ອັນນີ້ແມ່ນ ແລ້ວສົມມຸດວ່າເຮົາປ່ຽນມາໃສ່ເດືອນ 7 ເນາະ ເດືອນ 7 ນີ້ມັນກໍຈະມີ OPV 2 ມີໜຶ່ງຄົນເນາະ ຖືວ່າມັນຈະອັດຕະໂນມັດໃຫ້ເຮົາ ແລະ ເຮົາສາມາດເອົາຂໍ້ມູນຕົວນີ້ໄປແຕ້ມໃສ່ອັນນະ ແຜນພູມເນາະ. ເພາະວ່າແຜນພູມນີ້ ຕາມປົກກະຕິແລ້ວເພິ່ນໃຫ້ໃສ່ຂໍ້ມູນຢູ່ໃນ ບທ ເນາະ ບທ. ກໍລະນີເດັກໄດ້ໄປສັກຢູ່ບ່ອນອື່ນເນາະ ທີ່ວ່າບໍ່ແມ່ນເຮົາສັກ ເຮົາລົງເຄື່ອນໄຫວຕົວຈິງຫັ້ນ ເຮົາກໍຕ້ອງປ້ອນເຂົ້າໃນນີ້. ເວລາເຮົາລົງເຄື່ອນໄຫວແລ້ວເຮົາພົບເຫັນ ກໍຕ້ອງໄດ້ພິມເຂົ້າ. ປົກກະຕິຄືກັນກັບຢູ່ໃນປຶ້ມ ບທ ແທ້ເນາະ. ອັນນີ້ແມ່ນສັງລວມໂດຍຫຍໍ້ວິທີການນຳໃຊ້ໂປຣແກຣມເນາະ. ຖ້າຫາກວ່າເວລາໃຊ້ຕົວຈິງ ເຮົາຫາກບໍ່ມີບັນຫາກໍຖືວ່າດີເນາະ. ຖ້າມີບ່ອນໃດ ຫຼືວ່າຈຸດໃດທີ່ຍັງບໍ່ທັນສອດຄ່ອງ ຍັງບໍ່ສົມບູນແບບ ກໍສາມາດປະສານໂທໃຫ້ຂ້າພະເຈົ້າເນາະ ເພື່ອປັບປຸງຕື່ມ ຫຼືວ່າເຮົາຢາກເພີ່ມບ້ານເນາະ ຈາກ 15 ບ້ານເປັນ ກາຍບ້ານ ຈາກ 15 ບ້ານນີ້ເປັນ 16 17 ເນາະ ຫຼືວ່າ 20 ກໍໄດ້ເນາະ ຈັກບ້ານກໍໄດ້ເນາະ ໂຕນີ້. ຫຼືວ່າເວລາກໍລະນີວ່າບ້ານນີ້ຮອດບໍ່ຮອດເນາະ ສົມມຸດເຮົາມີແຕ່ 10 ບ້ານ ເວລາມີແຕ່ 10 ບ້ານ ພໍ່ຄ້າກໍຈະພິມແຕ່ບ້ານທີ 1 ຮອດບ້ານທີ 10 ເຫຼືອນັ້ນເຮົາກໍລຶບອອກເນາະ ເຮົາກໍລຶບອອກ ລຶບຊື່ບ້ານນີ້ອອກ ພຽງແຕ່ລຶບຊື່ບ້ານອອກ ແຕ່ລະອັນນັ້ນກໍປະໄວ້ຄືເກົ່າ ມັນກໍຈະບໍ່ລິງໄປ. ມີແຕ່ ລງ 1 ຫັ້ນ ລງ 1 ມັນກໍຈະລຶບອອກຄືກັນ ມັນກໍບໍ່ໂຊຊື່ບ້ານເນາະ ມັນຈະໝາຍ 00 ຢູ່ນີ້ ຫຼືວ່າທ່ານຊິລຶບຕົວນີ້ອອກເນາະ ອັນນີ້ມັນກໍລຶບ ຄລິກຂວາແລ້ວລຶບອອກກໍໄດ້ຄືກັນເນາະ. ແຕ່ກໍລະນີວ່າບ້ານເຮົາມີແຕ່ເທົ່ານັ້ນ ວ່າຊັ້ນຊະ ມັນກໍໃຊ້ງານງ່າຍເນາະ. ອັນນີ້ຂ້າພະເຈົ້າຫ້າງໄວ້ເນາະ 15 ບ້ານ. ມາຮອດນີ້ກໍຂໍຂອບໃຈ.